ຂ່າວເປີດໂຕຜະລິດຕະພັນໃໝ່ຂອງພານາໂຊນິກ. ໃນຕອນຄ່ຳຂອງວັນທີ 26 ເດືອນຕຸລາ ປີ 2010 ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ, ທ່ານ ພູເຂົາກ້າ ທຳມະວົງ ປະທານບໍລິສັດພູເຂົາເພັດຂາອອກຂາເຂົ້າຈຳກັດ ໄດ້ຈັດຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການເປີດໂຕຜະລິດຕະພັນໃໝ່ ໝໍ້ໄຟຍີ່ຫໍ້ພານາໂຊນິກ, ໂດຍສິນຄ້າດັ່ງກ່າວມີສອງແບບ ຄືແບບເຕີມນ້ຳກັ່ນ ເໝາະສຳລັບລົດບັນທຸກໜັກ ແລະ ແບບໝໍ້ໄຟແຫ້ງ ເໝາະສຳລັບລົດເບົາ, ລົດເກັງ, ລົດກະບະ, ຊຶ່ງເປັນໝໍ້ໄຟທີ່ມີຄຸນນະພາບໃນການໃຊ້ງານ, ທົນທານສູງ, ຮັບປະກັນການໃຊ້ງານເຖິງ 2 ປີ. ສຳລັບຜະລິດຕະພັນໝໍ້ໄຟພານາໂຊນິກ ແມ່ນໄດ້ຜະລິດຂຶ້ນໃນປີ 1978 ໂດຍມີໂຮງງານທີ່ປະເທດຍີ່ປຸ່ນ, ສະເພາະທີ່ປະເທດລາວ, ບໍລິສັດພູເຂົາເພັດຂາອອກຂາເຂົ້າ ແມ່ນເປັນຕົວແທນຈຳໜ່າຍຜະລິດຕະພັນສິນຄ້າ. ນອກຈາກໝໍ້ໄຟແລ້ວ ກໍຍັງມີຜະລິດຕະພັນຫຼາຍຢ່າງທີ່ສັ່ງຈາກໂຮງງານໂດຍກົງຂອງປະເທດຍີ່ປຸ່ນ. ຫຼັງຈາກການຖະແຫຼງຂ່າວເປີດໂຕແລ້ວ, ພາຍໃນງານຍັງມີການສະແດງສິນຄ້າປະເພດເຄື່ອງໃຊ້ໄຟຟ້າຕ່າງໆ ແກ່ແຂກທີ່ເຂົ້າຮ່ວມງານ ໄດ້ຮັບຊົມເຖິງເຕັກໂນໂລຊີທີ່ທັນສະໄໝຂອງພານາໂຊນິກ. ແລະ ໃນມໍ່ໆນີ້ ຕົວແທນຈຳໜ່າຍຈະຂະຫຍາຍສາຂາລົງສູ່ແຂວງສະຫວັນນະເຂດ ເພື່ອໃຫ້ປະຊາຊົນພາກໃຕ້ໄດ້ຊົມໃຊ້ຜະລິດຕະພັນດັ່ງກ່າວຫຼາຍຂຶ້ນ.